ທ່ານຂຸນຈຳລົງເຮົາເປັນພີ່ເປັນນ້ອງ ເປັນພໍ່ເປັນແມ່ກັບຄົນທັງເມືອງຈຳປາສັກເຮົາ ແຂວງຈຳປາສັກເນາະ ເມືອງຈຳປາສັກ ແຂວງຈຳປາສັກ ທາງພາກໃຕ້ ກໍໄດ້ຂຶ້ນມາຢູ່ທາງວຽງຈັນເຮົາກໍຫຼາຍປີເນາະ ແລ້ວກໍເປັນຜູ້ລຶ້ງເຄີຍ ແລ້ວກໍຮູ້ຈັກໃນຍາດຕິພີ່ນ້ອງ ສ່ວນຫຼວງຫຼາຍກໍມາແຕ່ພາກໃຕ້ຫຼາຍເນາະ ວ່າຊິເປັນໂງ່ນເພັດບໍລິການ ໂງ່ນບໍລິການກໍເປັນລູກເປັນຫຼານ ເປັນຍາດຕິພີ່ນ້ອງຜູ້ໃກ້ຊິດເນາະ ຈຶ່ງໄດ້ວ່າມາທຸ່ມເທໃສ່ໃນການຈັດງານຊາປະນະກິດສົບ ກໍຖືວ່າອະລັງການ ເນື່ອງຈາກວ່າທັງຜູ້ຈັດງານເປັນຜູ້ມີຊີວິດ ຜູ້ເປັນຍາດຕິພີ່ນ້ອງ ຍາດຕິທຳ ເຄີຍຮັກແພງຊຶ່ງກັນແລະກັນ ໄດ້ມາສົ່ງສະການຂອງເພິ່ນເນາະ ເອົາ ກະຊ່ວຍກັນເນາະ ຕອນນີ້ຖືວ່າວຽນສາມຮອບຄອບສາມທີລະ ເອົາຫໍພະເມນຫີບຊັ້ນທີໜຶ່ງໄປຄອບໄວ້ກ່ອນເນາະ ເຮົາຈັ່ງໄດ້ທຳການລ້າງໜ້າເນາະ ຫຼືວ່າໃສ່ທັງນ້ຳໝາກພ້າວ ເຮົາຕຽມໄວ້ເບິດແລ້ວບໍ່? ທາງຜູ້ຮັບຜິດຊອບ ເອົາ ຮຽບຮ້ອຍແລ້ວກໍລົງມາ ເອົາ ຂໍນິມົນໃຫ້ຈົວເດີ ທັງສອງຈົວຂຶ້ນໄປກ່ອນເນາະ ປະໄວ້ເນາະ ໄປອະທິຖານຈິດ ບໍ່ວ່າຊິເປັນອ້າຍເປັນນ້ອງ ເປັນພີ່ເປັນນ້ອງເນາະ ໃຫ້ຈົວຂຶ້ນກ່ອນແລ້ວ ເຮົາກໍຈັ່ງປະໄວ້ຫັ້ນເນາະ ໃຫ້ຈົວຜູ້ທີສອງດຳເນີນຕໍ່ ແລ້ວກໍຂໍອັນເຊີນເດີ ຍາດພີ່ນ້ອງລູກຫຼານ ຜູ້ໃກ້ຊິດເນາະ ໄປຕໍ່ກັບແມ່ຈົວເຮົາເປັນລຳດັບຕໍ່ໄປເດີ ຫຼືວ່າແມ່ຂາວມີບໍ່? ແມ່ຂາວຂຶ້ນໄປກ່ອນ ແມ່ຂາວເນາະ ແມ່ຂາວຂຶ້ນກ່ອນກໍໄດ້ ເອົາ ຜູ້ເປັນພໍ່ ແຕ່ວ່າຜູ້ໃດຈະຂຶ້ນໄປກໍຂໍຄວາມກະລຸນາຖອດຮອງເທົ້າແດ່ເດີ ເພື່ອໃຫ້ກຽດຜູ້ວາຍຊົນ ຫຼືວ່າຜູ້ລ່ວງລັບດັບຂັນໄປເນາະ. ພະຍາຍາມຈັດຫຼີກທາງຈັກໜ້ອຍເນາະ ເວລາເພິ່ນໄປວາງຜ້າໄກ່ ຫຼືວ່າໄປທຳການທາງໜ້ອຍໜຶ່ງ ຖອກໃສ່ບາດແດ່ລູກຫຼ້າ ອັນນີ້ຄືຊິແມ່ນເປັນລູກສາວເພິ່ນບໍ່ເນາະ ກັບແມ່ ບາດໜຶ່ງກໍວາງໄວ້ ກໍລົງມາເນາະ ເອີ້ນວ່າອະທິຖານຈິດ ເປັນການລາພາຈາກ ເປັນການສັ່ງເສຍຄັ້ງສຸດທ້າຍ ໂດຍຄວາມເວົ້າຄວາມວ່າຂອງພວກເຮົາເອງ ເພິ່ນກໍບໍ່ຮູ້ຈັກຫຍັງດອກ ແລ້ວເຮົາກໍເຮັດຕາມປະເພນີ ມັນກໍຖືວ່າມີຍາດຕິພີ່ນ້ອງພໍ່ແມ່ ຜູ້ຢູ່ໃກ້ ແລະ ຢູ່ໄກ ກໍໄດ້ຮ່ວມກັນມາສົ່ງສະການຂອງນາງສີສຸພັນ ຂຸນຈຳລົງເຮົາ ຫຼືວ່ານາງດີ ອາຍຸ 34 ປີ ໄດ້ເສຍຊີວິດລົງໃນເວລາ 16 ໂມງ ຂອງວັນທີ 23 ເດືອນ 1 2026 ເຮົາຜ່ານມາ ມື້ນີ້ກໍວັນທີ 25 ເນາະ ກໍມີແຕ່ສາມສີ່ມື້ ທັງຍາດຕິພີ່ນ້ອງພໍ່ແມ່ ກໍໄດ້ທຳການ ຮ່ວມກັນທຳການຊາປະນະກິດສົບເນາະ ກ່ອນເພິ່ນມີຊີວິດຢູ່ ເພິ່ນກໍໄດ້ລ້ຽງດູປູເສື່ອ ເບິ່ງພໍ່ເບິ່ງແມ່ ເບິ່ງພີ່ເບິ່ງນ້ອງຫັ້ນແຫຼະ ເປັນຫຍັງກໍໄດ້ເບິ່ງເພິ່ນ ຍາມເພິ່ນປ່ວຍຢູ່ ເຮົາກໍໄດ້ເບິ່ງແຍງດູແລຮັກສາຕາມອາການເນາະ ຖືວ່າເພິ່ນກໍໄດ້ເສຍຊີວິດຈາກພວກເຮົາເຫຼົ່າທ່ານທັງຫຼາຍໄປ ໂດຍພະຍາດຂອງເພິ່ນເອງເນາະ ແຕ່ວ່າຖືວ່າອະດີດເພິ່ນກໍເປັນຜູ້ທີ່ມີຊື່ສຽງໃນທາງອອນລາຍ ຂາຍຄຣີມທາຜິວພັນໃຫ້ສວຍງາມເນາະ ແຕ່ເພິ່ນກໍເປັນຄົນຈົບຄົນງາມເດ້ ນາງສີສຸພັນເຮົາ ກໍສົມວ່າເພິ່ນຂາຍຄຣີມ ບາງເທື່ອຄົນບໍ່ງາມມາຂາຍແນວງາມ ມັນກໍບໍ່ເຂົ້າກັນເດ້ ອັນນີ້ເພິ່ນກໍຕອນມີຊີວິດເພິ່ນເປັນຄົນຈົບຄົນງາມເນາະ ເປັນຄົນສວຍສົດງົດງາມ ຕາມທີ່ເພິ່ນໂຄສະນາ ຖືວ່າມາພັກໜຶ່ງກະໄດ້ລົ້ມປ່ວຍລົງໄປເນາະ ສ້າງຄວາມເສຍອົກຕົກໃຈໃຫ້ຍາດຕິພີ່ນ້ອງບໍ່ແມ່ນໜ້ອຍເນາະ. ສຳລັບຫຼັງຈາກລ້າງໜ້າແລ້ວ ເຮົາກໍຈະໄດ້ປະກອບຫໍພະເມນເຂົ້າເປັນທີ່ຮຽບຮ້ອຍ ແລ້ວກໍຈັ່ງຊິມີການອ່ານປະຫວັດ ຫຼືວ່າເຮົາບໍ່ມີ ເຮົາກໍຈັ່ງທຳພິທີທາງສາສະໜາຕໍ່ໄປເນາະ. ຮູບມັນເອົາໄວ້ເພິ່ນກ່ອນນີ້ລະ ເອົາໄປປະໄວ້ຫັ້ນ ໃຫ້ເພິ່ນເອົາໃສ່ໃນຫໍພະເມນໄວ້ກ່ອນ. ເອົາໄປປະໄວ້ ເອົາຮູບນຳຫັ້ນເພິ່ນຫັ້ນ ໄປຈັດໃສ່ໄວ້ເນາະ. ແມ່ຂາວລ້າງໜ້າແລ້ວ ຂໍເຊີນເຂົ້າທາງໃນສາລາປະກອບພິທີກ່ອນເດີ ໃນສາລາບຳເພັນກຸສົນເຮົາ. ເອົາວາງໄວ້ຫັ້ນ ເພິ່ນຊິເຮັດເອງດອກ. ພີ່ນ້ອງທາງໃຕ້ເຮົາມາຫຼາຍແດ່ ພໍ່ກໍແຖວໃຕ້ ແມ່ກໍແຖວໃຕ້. ເພາະສະນັ້ນກໍເລີຍມີພີ່ນ້ອງແຖວໃຕ້ຫຼາຍແດ່. ເອົາຂຶ້ນໄປເນາະ ບໍ່ຊິເປັນຍາດຕິພີ່ນ້ອງ ລູກຫຼານເຮົາ ກໍບັງເອີນວ່າມີທັງເຈົ້າຂອງຫໍພະເມນ ເປັນພີ່ນ້ອງອີກ ກໍໄດ້ຈັດເອົາຢ່າງບັກຄັກໆເນາະ ຢ່າງສວຍງາມ ເຮັດໃຫ້ນ້ອງສາວຜູ້ດຽວນັ້ນໄດ້ເສຍຊີວິດໄປ ກໍເຮັດແບບເຕັມອົກເຕັມໃຈເນາະ ມີຫຍັງກໍສັ່ງມາເຮັດໃຫ້ສົມຄວາມມາດປາດຖະໜາທີ່ລາວສັ່ງໄວ້ ກັບລາວມັກສວຍມັກງາມ ຜູ້ເສຍຊີວິດໄປເປັນຄົນມັກສວຍມັກງາມ. ເອົາ ສຳລັບຍາດຕິພີ່ນ້ອງຜູ້ໃດລ້າງໜ້າແລ້ວ ຂໍໃຫ້ເຊີນທາງໃນສາລາເນາະ ມາເປັນກຸສົນເຮົາ ເພື່ອຊິໄດ້ປະກອບພິທີກຳທາງພຸດທະສາສະໜາຕໍ່ໄປເດີ. ວັດດອນຮີ ຮີໃຫຍ່ເນາະ ພໍ່ຢູ່ພະລາຍ ພະໂພພະລາຍ ບ້ານລ້ຽງຊ້າງເດ້ ເມືອງປະທຸມພອນ ປະທຸມພອນຝັ່ງເຮົາພີ້ ປະທຸມພອນ ແມ່ຢູ່ເມືອງຈຳປາສັກ ພໍ່ຢູ່ປະທຸມພອນ ພະໂພພະລາຍ. ເອົາ ຮຽບຮ້ອຍເບິດລະບໍ່? ຕົ້ນເງິນເອົາຂຶ້ນສູງໆໄວ້ແດ່ ເຮົາບໍ່ຕັ້ງຕ່ຳເນາະ ເງິນເອົາຂຶ້ນສູງໆເດ້ ຄຳວ່າເງິນຄຳກຳແກ້ວ ຫາຍາກທີ່ສຸດກໍແມ່ນເງິນນີ້ແຫຼະ ຫາມາໄດ້ກໍມາໃຊ້ມາຈ່າຍມາ ມັນກໍແມ່ນເງິນທັງນັ້ນເນາະ ເອົາຂຶ້ນສູງໆໄວ້ເດີ ເພາະສະນັ້ນເຮົາເອົາເງິນຂຶ້ນໄວ້ສູງໆ ບູຊາກໍແມ່ນເງິນ ຈັດໄວ້ເນາະ ເອົາລຽງນັ້ນ ເຮັດງາມໆ ຮູບໂຕນີ້ໃຫຍ່ ຫຍັບເຂົ້າໄປໃກ້ໆພຸ້ນອີກ ຍົກໄປບັກຫຼ້າຊ່ວຍໆກັນ ເບິ່ງແຕ່ຮູບລາວສຸດສວຍງົດງາມເດ້ ນາງສີສຸພັນເຮົານັ້ນນາງດີເນາະ ອາຍຸກໍບໍ່ທັນແກ່ປານໃດ ຄັນຊິເວົ້າກໍຍັງ 34 ປີເນາະ. ເອົາ ຫຼັງຈາກຮຽບຮ້ອຍແລ້ວເນາະ ກະຊິມອບພິທີທາງພໍ່ສິລິວັດເຮົາ ທ່ານບຸນຈົງ ລົດດ່ວນເຮົາ ຈັດການເດີ ສິລິວັດ ຊື່ບຸນຈົງ ລົດດ່ວນ. ມານີ້ ບີບຕິລະ ສິລິວັດກໍໃຊ້ໄມ້ບໍ່ທັນເປັນ ໄມ້ມັນທັນສະໄໝໂພດ. ອຸປາທະວາຍະທຳມິໂນ ອຸປາຈິຕວາ ນິລຸດສັນຕິ ເຕສັງ ອຸດຕະມາລິສຸຈາມາລິສາລິຕະເທວະມາລິສາມິນາທິເມຕາສັງສາຍຸ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ອະນິດຈາ ວະຕະສັງຂາຣາ ອຸປາທະວາຍະທຳມິໂນ ອຸປາຈິຕວາ ນິລຸດສັນຕິ ເຕສັງ ວຸປະສະໂມສຸໂຂ ອະນິດຈາ ວະຕະສັງຂາຣາ ອຸປາທະວາຍະທຳມິໂນ ອຸປາຈິຕວາ ນິລຸດສັນຕິ ເຕສັງ ວຸປະສະໂມສຸໂຂ ອະນິດຈາ ວະຕະສັງຂາຣາ ອຸປາທະວາຍະທຳມິໂນ ອຸປາຈິຕວາ ນິລຸດສັນຕິ ເຕສັງ ວຸປະສະໂມສຸໂຂ ສັບເພສັດຕາ ມະຣັນຕິຈາ ມະຣິງສຸຈາ ມະຣິສາເມ ຕະເທວາຫັງ ມະຣິສາເມ ນະຖິເມ ເອຕາສັງສະໂຍ ສາທຸ ສາທຸ ພວກຜູ້ຂ້າທັງຫຼາຍ ໃນນາມເປັນຍາດຕິພີ່ນ້ອງ ນ້ອງນຸ່ງລູກຫຼານ ສ່ວນບຸນສ່ວນກຸສົນ ທັງຫຼາຍທັງປວງເຫຼົ່າ ມື້ນີ້ ຖ້າຫາກວ່າດວງວິນຍານຂອງນາງສີສຸພັນ ບຸນກຳ ຈຳນົງ ຫຼືວ່ານາງດີ ອາຍຸ 34 ປີ ທີ່ໄດ້ເສຍຊີວິດໄປແລ້ວນັ້ນ ຈົ່ງມາຕ້ອນຮັບຈັບຈອງເອົາ ສ່ວນບຸນສ່ວນກຸສົນ ນຳພວກຂ້າພະເຈົ້າທັງຫຼາຍ ທີ່ໄດ້ອຸທິດໃຫ້ໃນມື້ນີ້ ຂໍໃຫ້ພົ້ນຈາກທຸກເສຍໃນມື້ນີ້ວັນນີ້. ຖ້າຫາກວ່າດວງວິນຍານຂອງເຈົ້າໄດ້ມີຄວາມສຸກຢູ່ແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ພະນິບພານ ໃນອະນາຄົດຕະການ ອັນຈະມາພາຍພາກໜ້ານັ້ນເທີນ. ສາທຸ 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 ອະນຸໂມທາມິ. ຄາລະວະ ຮັບພອນ. Kāyena vācāya va cetasā vā, buddhe kukammaṃ pakataṃ mayā yaṃ, buddho paṭiggaṇhatu accayantaṃ, kālantare saṃvarituṃ va buddhe. Kāyena vācāya va cetasā vā, ຕາເວັນຕົກເດີ ແມ່ຂາວວາງດອກໄມ້ແລ້ວກໍໄປທາງທິດຕາເວັນຕົກເນາະ. ສຳລັບໄອ້ຈົວບວດຈູງມາທາງພີ້ ແມ່ຂາວໄປຮັບແຂກໄດ້ ບໍ່ເປັນຫຍັງ. ຍາດໃກ້ຊິດສາກ່ອນເດີ ຈັ່ງວ່າ ເພາະວ່າແຂກເພິ່ນຊິໄປເນາະ ເຮົາວາງໃຫ້ພີ່ນ້ອງໄປວາງ ແລ້ວໄປຮັບແຂກກ່ອນເນາະ. ວາງແລ້ວ ແມ່ຂາວໄປທາງທິດຕາເວັນຕົກພຸ້ນ ປະລຳພິທີເຕັ້ນ ເພິ່ນຮັບແຂກຢູ່ພຸ້ນເນາະ ໄປຢືນຮັບແຂກຢູ່ພຸ້ນເດີ ແມ່ຂາວເດີ. ເອົາ ຂະນະນີ້ຖືວ່າທາງຍາດຕິພີ່ນ້ອງ ຄອບຄົວຂອງຂຸນຈຳລົງ ຄອບຄົວຂອງຂຸນນາລາ ພ້ອມດ້ວຍຍາດຕິພີ່ນ້ອງ ໄດ້ມາທຳການຊາປະນະກິດສົບຂອງນາງສີສຸພັນ ໂມງເຊົ້າ. ນີ້ຖືວ່າໄດ້ຈາກໄປ ພວກເຮົາເຫຼົ່າທ່ານທັງຫຼາຍກະມີແຕ່ຄວາມອາໄລອາວອນ. ເພາະສະນັ້ນແລ້ວ ມາຮອດທີ່ນີ້ກໍຂໍໃຫ້ພີ່ໃຫ້ນ້ອງ ເປັນຍາມຕາຍຈັ່ງຊີ້ເພິ່ນວ່າ. ເພາະສະນັ້ນແລ້ວກໍຂອບອົກຂອບໃຈນຳພີ່ນຳນ້ອງອີກເທື່ອໜຶ່ງ ທີ່ຢູ່ໃກ້ ແລະ ຢູ່ໄກ ທີ່ໄດ້ເສຍສະຫຼະເວລາ ມີຄຸນຄ່າຂອງພວກທ່ານທັງຫຼາຍ ມາຮ່ວມໃນງານຊາປະນະກິດສົບຂອງນາງສີສຸພັນ ຂຸນຈຳລົງ ຫຼືວ່ານາງດີ ຜູ້ເປັນລູກສາວ ເປັນຫຼານສາວ ເປັນເອື້ອຍ ເປັນປ້າ ເປັນນ້າອາ ຈັ່ງຊີ້ເປັນຕົ້ນເນາະ. ຂໍໃຫ້ພວກທ່ານທັງຫຼາຍຢູ່ດີມີແຮງ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ສູ່ຜູ້ສູ່ຄົນເດີ. ຫຼັງຈາກຈົບພິທີຊາປະນະກິດສົບແລ້ວ ຂໍເຊີນກັບໄປບ້ານເຮືອນທາງເຈົ້າພາບເນາະ ເພື່ອໄປຮັບປະທານອາຫານທີ່ທາງເຈົ້າພາບໄດ້ຫ້າງຫາກະກຽມໄວ້ເປັນລຳດັບຕໍ່ໄປເນາະ. ແລ້ວກໍຂໍແຈ້ງອີກ ມື້ຕັກບາດໃນມື້ວັນທີ 27 ວັນທີ 27. ຫວ່ານໃສ່ ລະວັງເດັກນ້ອຍຕຳຜູ້ເຖົ້າເດີ. ຜູ້ເຖົ້າມາແຕ່ໄກ ມາແຕ່ທາງໃຕ້ພຸ້ນເດ້ຫັ້ນ ປະຕິວ່າແມ່ນອີສັງ ປະຕິວ່າອີກເດ້ ມາຕຳກັນເຈັບຕື່ມເດ້ຫັ້ນ. ຜູ້ຈາກຈອນບໍ່ຫວນຄືນມາ ໄປຢູ່ໃສຄືໄປໄກລັບຟ້າ ບໍ່ຄືນມາ ເຫັນພາບຮອຍຊ້ຳ ໄປລັບບໍ່ກັບມາຖາມຂ່າວ ດາຄືຮອດບໍ່ເຊົາ ໜ້າຄືພາເຂົາຈາກກັນ ເອີ້ນສັ່ງຟ້າ ຄິດຮອດຫຼາຍເດີ ຫາກດາວຢູ່ເທິງຟ້າເບິ່ງແຍງເທີ ຝາກແດ່ເດີ ຄັນເທີໄປ